ຍ່າງເຂົ້າມາວ່າ ຂ້ອຍກໍຢາກຟັງປະຫວັດຄືກັນ ຢາກ ຫຼາຍຄົນກໍສົງໄສ ມາລົມດຽວກັບນາຍບ້ານ ບາດນີ້ ມາລົມດຽວກັບນາຍບ້ານລະ ເໝົາໂຄງການ ຈັ່ງວ່າໂຮງຮຽນຫຼັງນີ້ຈັ່ງຍ່າງຂຶ້ນມາຈົນຮອດ 10 ປີ ແຕ່ບໍລິສັດອື່ນກໍຍື່ນມືເຂົ້າມາ ນີ້ມັນມີບໍລິສັດອັນກາແດງເນາະ ໂຄງການກາແດງເຂົ້າມາ ເພິ່ນກໍຈົດຊື່ຈົດສຽງລຽບຮ້ອຍ ວ່ານາຍຊ່າງຈັກຄົນ ຜູ້ປະມູນນັ້ນ ຜູ້ຊິມາເຮັດນຳມັນຈັກຄົນ ແລ້ວກໍກຳມະກອນຈັກຄົນ ເພິ່ນກໍຈັດໃຫ້ລຽບຮ້ອຍ ບັດມາ ຄາທາງນາຍບ້ານນີ້ຈອງໂຄງການ ຈອງໄວ້ ແລ້ວມາຄາຕົງນີ້ ຖືວ່າເປັນຮູບການນັ້ນແລ້ວ ຕົກມາໄລຍະນັ້ນ ໝໍນັ້ນເວົ້າວ່າ ໝໍຄຳຫຼ້າເວົ້າວ່າ ຖ້າຜູ້ໃດມາເຮັດຕໍ່ເຕີມ ພວກເຮົາຈະເອົາ 50 ລ້ານນະ ໝໍຈອງໂຄງການ ນາຍບ້ານກໍເລີຍຢູ່ ນາຍບ້ານນັ້ນ ພາດຽວ ເຂົາເຈົ້ານີ້ສາມສີ່ຄົນ ເຂົາເຈົ້າເລີຍຫຸ້ນສ່ວນດຽວ ຫຼືວ່າແນວໃດ ກໍບໍ່ຮັບຮູ້ນຳ ແລ້ວກໍຫີນຊາຍນັ້ນ ຂົນມາເຕັມໝົດເດ້ອາຈານເດ້ ບໍ່ແມ່ນທຳມະດາເດ້ ກໍເລີຍບໍ່ໄດ້ເຮັດຫຍັງເລີຍ ຫີນຊາຍນີ້ກໍດີ ກໍເລີຍກະຈາກກະຈາຍໄປຈັ່ງຊີ້ແຫຼະ ແລ້ວກໍເອົາ ຖ້າບໍ່ດີກໍເລີຍເອົາດິນຈຳນວນນີ້ໄປຄູທາງ ຄູທາງເຮົາແລ່ນຂຶ້ນມາກີ້ນີ້ນະ ເຮັດທາງໝູ່ບ້ານ ເຮັດຕົວໃໝ່ ຄູທາງນີ້ແລ່ນລົງສອງຟາກຝັ່ງນີ້ ໃຫ້ມັນໄດ້ ເຖິງວ່າບໍ່ໄດ້ກໍຕາມ ເຮົາຕ້ອງໄດ້ຈຳນວນນີ້ຊະກ່ອນ ທັງຫີນທັງຊາຍເຮົາໄປນັ້ນ ຈາກນັ້ນມາແລ້ວຈັ່ງມາສະເໜີທາງຝ່າຍສົງ ຂ້ອຍກໍໄປໄດ້ອາຈານເດ້ ເມື່ອຍຂຽນລະ ບໍ່ໄດ້ ມາທາງຝ່າຍລັດກໍຂຽນກັບອາຈານປານີຢູ່ເມືອງ ເມື່ອຍຂຽນລະ ບໍ່ໄດ້ນະ ມັນເປັນຮູບການນີ້ແຫຼະ ຈັ່ງມາລົມທາງນາຍບ້ານ ເພິ່ນກໍປ່ຽນນາຍບ້ານຊຸດເກົ່າອອກ ເອົານາຍບ້ານຊຸດໃໝ່ເຂົ້າມາ ນາຍບ້ານຊຸດໃໝ່ເຂົ້າມາລະ ມາລົມກັບນາຍບ້ານຊຸດໃໝ່ນີ້ ໂອ້ ໄທເຮົານີ້ເປັນໄປບໍ່ໄດ້ ອາຍບ້ານອາຍເມືອງໝົດເດ້ ໂຮງຮ່ຳໂຮງຮຽນມັນເປັນຮູບການນີ້ ຊິວ່າແນວໃດ ເວົ້າດຽວໃໝ່ໝົດ ຂ້ອຍກໍຫຼາຍສະໄໝລະນາຍບ້ານນີ້ ແຕ່ໂຮງຮຽນນີ້ມັນກໍບໍ່ເກີດ ມາລົມດຽວນ້ອງນຸ່ງນີ້ ເຈົ້າຢູ່ນີ້ກໍແມ່ນລູກສິດຂ້ອຍໝົດ ທີ່ເປັນນາຍບ້ານຫັ້ນນະ ເຈົ້າຕ້ອງຮ່ວມໄມ້ຮ່ວມມືກັບເຮົາແດ່ ພາດຽວຕົກລົງ ເອົາແນວໃດກໍແນວ ອ້າຍເອີຍວ່າ ພາດຽວເລື່ອຍໄມ້ ໂອ້ຍ ບໍ່ໄດ້ຜ່ານຂັ້ນລຸ່ມຂັ້ນເທິງຫຍັງ ອັນໃໝ່ນີ້ກໍດີແຫຼະ ຂໍເອົານຳບ້ານໄມ້ໄຮ່ໄມ້ນາ ໃຜບໍ່ຈັກ ພາດຽວເຮັດ ບ້ານນາໂພ ຄຸ້ມທ່າແຄນ ຄຸ້ມຄອນແກ້ວ ເປັນສາມໝູ່ ເປັນສາມຄຸ້ມ ແມ່ນ ມັນເປັນແບບນັ້ນ ໂອ້ ກະຈ່າງເລີຍອາຈານເອີຍ ຂ້ອຍກະໄດ້ ຂ້ອຍກະກະຈ່າງນຳເຈົ້າ ແລະ ຫຼາຍໆຄົນເຂົາກໍຢາກຮັບຮູ້ນຳເຈົ້າຄືກັນ ມັນເປັນມາແບບນີ້ແບບນີ້ເນາະ.